ສຳລັບຕອນເຊົ້າວັນນີ້ນີ້ແມ່ນໝູ່ບ້ານບ້ານເຮົາເຂົາເລີ່ມມ້າງສາລາກວນ ເພາະວ່າສາລາກວນມັນເພແລ້ວ ຕ້ອງໄດ້ມ້າງ. ມ້າງກໍມ້າງບໍ່ຫຼາຍດອກ ມ້າງແຕ່ເບື້ອງຫຼັງຄາໜ້ອຍໜຶ່ງ. ມ້າງອອກປະມານສອງລືບ ຫຼືວ່າສາມລືບ. ເຮົາຂຸດເອົາດິນທີ່ມັນເນີນສູງ ເອົາໄປຖົມບ່ອນຫຼຸບ. ຖົມໄວ້ຂ້າງນີ້ ນີ້ ຕົງນີ້ມັນຫຼຸບ. ສອງລືບເຂົາເຈົ້າມ້າງຖິ້ມ. ເຂົາເຈົ້າຈັກຕອກອັນນີ້. ເຂົາຫົດນ້ຳເພື່ອໃຫ້ດິນມັນຈັບກັນ. ທຸກທ່ານ ຂໍອົດໃສ່ເງິນເດີ ທຸກທ່ານ ບັງຈະເລີນກ້າວ ເຮັດເດ້ ແມ່ເຂົາຢູ່ຜູ້ເຖົ້າຜູ້ແກ່ ໃຫ້ຢູ່ຜູ້ສາວຜູ້ແຊ ເອົານຳຢູ່ນຳຜູ້ສາວຜູ້ແຊ ເອົາສາວຜູ້ແຊ ແລ້ວຄຳເອີຍ ຕາກແດດຕາກຝົນ ຕາກແດດຕາກຝົນ ປົດເຊື້ອກ່ອນໄວ້ກ່ອນ. ເຫຼືອອີກໜ້ອຍໜຶ່ງ ເຂົາມຸງຍັງບໍ່ທັນແລ້ວ ມຸງແລ້ວ ບ່ອນທີ່ເປັນປ່ອງໃຫຍ່ໆຫັ້ນ ກໍມີແຕ່ເຂົາປິດຫຼັງຄາເລີຍ. ປິດຫຼັງຄານີ້ແມ່ນເຂົາຕ້ອງເລືອກເອົາຫຍ້າຄາທີ່ຍາວ ເພາະວ່າເຮົາຕ້ອງໄດ້ຫັກເຄິ່ງ ຖ້າວ່າຫຍ້າຄາສັ້ນນີ້ມີໂອກາດຮົ່ວ. ປິດຫຼັງຄານີ້ແມ່ນບໍ່ໄດ້ປ້ອນຫຍ້າຄາຢູ່ໃນ ຕ້ອງໄດ້ເອົາຂ້າງນອກນີ້ ເພາະວ່າຍັດອັນຫຍ້າຄາ ຫຼືວ່າປ້ອນຫຍ້າຄາຂຶ້ນນີ້ບໍ່ໄດ້ແລ້ວ ມັນບໍ່ມີຮູ. ໃກ້ຊິແລ້ວແລ້ວ ເຂົາເຈົ້າປິດຫຼັງຄາ. ສຳລັບວັນນີ້ກໍເປັນຕອນເຊົ້າມື້ໃໝ່. ມື້ວານນີ້ເຮົາເຮັດສຳເລັດ, ມື້ນີ້ແມ່ນເຮົາຂຶ້ນສາລາກວນເລີຍ. ຄືຕອນນີ້ໝູ່ບ້ານບ້ານເຮົາ ເຂົາກໍພາກັນເກັບອັນນ້ຳຕາວ ເຫຼົ້າ ແລ້ວກະເຂົ້າປາອາຫານຕ່າງໆ ແລ້ວກະສ່ວນອີກກຸ່ມນັ້ນນີ້ແມ່ນບໍລິຫານໝູເນາະ ໝູໂຕໜຶ່ງ ເຮົາຊື້ພໍໄດ້ກິນຊ່ວງຂຶ້ນສາລາກວນ. ໃສ່ຈຸກອັນນີ້ແມ່ນເຮົາໃສ່ນ້ຳຕານ ຈັດພາເຂົ້າໃຫ້ເດັກນ້ອຍກິນກ່ອນ. ຫຼັງຈາກເດັກນ້ອຍກິນເຂົ້າແລ້ວ ແມ່ນຜູ້ຍິງອີກມາກິນ. ຖ້າວ່າເຮົາກິນພ້ອມກັນນີ້ ມັນຂັດສາລາກວນນ້ອຍ. ຫຼັງຈາກຜູ້ຍິງກິນເຂົ້າແລ້ວ ກໍຕ້ອງເອີ້ນພວກເຖົ້າແກ່ອີກມາກິນເຂົ້າ. ຖ້າວ່າມີຜົນງານເນາະ ລວມທັງໝົດເງິນແມ່ຍິງເນາະ 576,000 ກີບເດີ ຈະໄດ້ໄປແລກຊຸດສະໜຸກເພິ່ນບໍລິຫານເດີ. ຜູ້ໃດບໍ່ພໍກໍຜູ້ໃດບໍ່ຢູ່ກໍບໍ່ໄດ້ກິນເດີ. ຍິນເດີ. ເອົາ ທຸກຄົນ ມາ ມາ ມາ. ມາ ມາ ພີ່ນ້ອງ ມາ ກິນເຂົ້ານຳກັນ ກິນເຂົ້າກັນນະ ພີ່ນະ. ແຕ່ວ່າເອົາໄດ້ 280,000. ອັນນີ້ແມ່ນ ອ້າວ ຜູ້ໃດຢາກຖ່າຍຄລິບເນາະ ກະເຊີນເນາະ ອັດຄລິບໄດ້ເນາະ ເພື່ອຄວາມເບີກບານມ່ວນຊື່ນເນາະ. ຜູ້ໃດເຮັດຄລິບເຮັດອັນນັ້ນກະຖ່າຍໄດ້ເດີ. ເປີດເພງສຸພາບເດີ.